ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ ມາພົບພໍ້ກັນພີ່ນ້ອງ ກັບບັນຍາກາດຍາມມື້ເຊົ້າເນາະ. ມື້ນີ້ກະໄດ້ລົງມານາລຸ່ມພີ່ນ້ອງ ຫຼັງຈາກແລ້ວໄຮ່ແລ້ວນາ ກະແລ້ວກະຄືບໍ່ແລ້ວ ແລ້ວກະຄືບໍ່ແລ້ວ ເພາະວ່າເຂົ້າຢອດເຮົາມັນຍັງບໍ່ອອກກະຫຼາຍໆ. ຕອນນີ້ເປັນເວລາ 5 ໂມງເຊົ້າເດີພີ່ນ້ອງ ຫຼັງຈາກຝົນຕົກໜັກມື້ຄືນນີ້ເນາະ ຕົກແຮງຂະໜາດເລີຍ ມືດ ມືດແທ້ມືດວ່າ. ອັນນີ້ກະຊິພາພໍ່ແມ່ພີ່ນ້ອງລົງມາ ລົງມາເບິ່ງຫອຍ ກໍຫອມຜັກຂະແຍງ ວ່າເຮົາດຳນາແລ້ວລະຊິມີບໍ່. ຜັກຂະແຍງກະຫອມອີ່ຫຼີ ເບິ່ງ ນີ້ ຜັກຂະແຍງນ້ອຍ ໃສ່ແກງໜໍ່ໄມ້ເນາະ ອີ່ແມ່ແກງແລ້ວມື້ວານນີ້. ລົງມາຫາເບິ່ງຫອຍພີ່ນ້ອງ ຫອຍຂີ້ກະຕ່າຍວ່າຊິມີບໍ່. ຫຼັງຈາກແລ້ວກະຄືບໍ່ແລ້ວດອກ ນາກະໄດ້ເຫັນແຫຼະ. ອ້າຍກັບນ້ອງກັບອັນອີ່ພໍ່ວ່າມາສາມ ສາມນາໄຮ່ດຽວອັນນີ້ເນາະ ທາງເທິງຍັງບໍ່ໄດ້ສາມ ມີຢູ່ປະມານຫວ່າງ 20 ມັດ ພໍແຮງເພື່ອຊິມາສາມ ນາແຂງໆ ອັນນີ້. ມາຫາເລາະເບິ່ງຫອຍພີ່ນ້ອງວ່າຊິມີບໍ່. ເດ້ ເຫັນອີກລະ ເຈ້ເອ ສອງໜ່ວຍແລ້ວຈ້າ. ຫາກວ່າເຂົາໃສ່ປຸຍບໍ່ຈັກ. ອີ່ພໍ່ໃສ່ປຸຍມື້ວານນີ້ ຂ້ອຍບໍ່ລິວລົງມາໃສ່ ມາໃສ່ປຸຍແລ້ວພັດ ຝົນແທ້ຝົນວ່າມື້ຄືນນີ້ຫະ ຝົນແຮງອີ່ຫຼີຫຼໍ ຫາກລາວບໍ່ໄດ້ປັງນ້ຳໄວ້ເນາະ. ລາວຊິມາເລາະເບິ່ງ ໄປກິນໝາກຫອຍປຸຍນີ້ເນາະ. ໂຕບັກໃຫຍ່ ເຫັນແຕ່ຮອຍນ້ຳໄຫຼ ນ້ຳບໍ່ຫຼາຍເນາະ ບໍ່ແມ່ນ. ມີຫຍັງອັນນີ້ ມີແມ່ພະຍາດບໍ່? ແມ່ນນະ ມີແມງຊີມັນເຂົ້າໄປເດ້ພີ່ນ້ອງ ອັນນີ້ ສຳເພາະຫອຍຈັ່ງຕາຍເນາະ ນີ້ ມີໂຕຊີເຂົ້າໄປນີ້ ໂຕຊີເຂົ້າໄປກິນນີ້ ຕາຍແລ້ວໝົດນີ້. ເຂົ້ານາເຮົາທີ່ເຮົາດຳແລ້ວພີ່ນ້ອງ ກໍບໍ່ໄດ້ມີນ້ຳເນາະ ເປັ່ງນ້ຳອອກເບິດລະ. ຫວ່ານປຸຍມື້ວານນີ້ ຫວ່ານແລ້ວຝົນຕື້ນລົງມາ ແລ້ວລະເນາະ. ມາເບິ່ງນີ້ແຫຼະວ່າມັນມີບໍ່? ບໍ່ມີ. ນາເພິ່ນກະຊິແລ້ວແຫຼະ ຈະແມ່ນເກັ່ງເຮັດນາສອງຜົວເມຍກະ ຜູ້ ເຂົາຫວ່ານກະງາມຄັກອີ່ຫຼີ ເປັນເດີ່ນຢູ່. ຊິໄດ້ກິນເຂົ້າບໍ່? ເຂົ້າລາວນະ ຂຽວໄວອີ່ຫຼີ. ໂອ້ ເພິ່ນຈອງທາງລົດເດ້. ເທົ່ານີ້ແຫຼະ ໝາກຫອຍກໍໄດ້ ບໍ່ມີ ປີນີ້ມັນບໍ່ມີບໍ່ ຫຼືວ່າແນວໃດເນາະ ປີນີ້ຫາຄືຊິບໍ່ມີ ເພາະວ່າເຮົາລົງມານີ້ສອງຊຸດສາມຊຸດເດ້ ບໍ່ເຄີຍໄດ້ ມີແຕ່ຊຸດຂ້ອຍບໍ່ໄດ້ຖ່າຍຄລິບນະ ພໍຕົ້ມຢູ່ເທື່ອໜຶ່ງ ບັດນີ້ຖ່າຍຄລິບ ຫຼືກໍມີແຕ່ບໍ່ໄດ້. ສວຍຂະໜາດເລີຍ ເລາະຂຶ້ນແລ້ວພີ່ນ້ອງ. ຄືບ່ອນລ້ຽງງົວເນາະ ທາງຫຼັງ ແລ້ວນາລະກະ ແລ້ວນາກະຄືບໍ່ແລ້ວເດີພີ່ນ້ອງ ເຂົ້າຫວ່ານນາໄປຊ້ຳອີກ ໜ້າຈະເປັນໄຮ່ລະຫົກເຈັດມັດພຸ້ນແຫຼະ ຄັນບໍ່ຮອດ 10 ກະ ປີນີ້ກະແລ້ວນາແຕ່ຫົວປີເນາະ ເຮົາກະບຸກໆ ເພາະວ່າຫຍັງ ເພາະວ່າພວມອ້າຍ ແລ້ວກະນ້ອງ ແລ້ວກະພີ່ນາງມາຊ່ອຍ ປີນີ້ກະມີແມ່ອາເຊິນ ແລ້ວກະພໍ່ອາເຊິນມາຊ່ອຍນຳ ແລ້ວກະຈ້າງນ້າເຂີຍພ້ອມ ລົກກ້າກະຈ້າງໄດ້ສອງມື້ ແລ້ວກະເຂົາກະບໍ່ໄດ້ມາ ກ້າມັນຢາກຫຍາບແດ່ ຂາດແດ່ພີ່ນ້ອງເອີຍ ກ້າແຕ່ລະປີດຳນາ ຄັນກ້າຫຍາບແລ້ວບໍ່ຢາກເຮັດຮອດນາພຸ້ນແຫຼະ ຂີ້ຄ້ານ. ຊຸເພິ່ນມາຊ່ອຍ ແລ້ວກະຈັ່ງວ່າແລ້ວໄວ ກັບເຮົາກະຫວ່ານເອົາຈົນເຄິ່ງນາເນາະ ດຳເອົາໄຮ່ໃຫຍ່ສອງໄຮ່ຢູ່ລຸ່ມ. ປີໜ້າກະຊິຫວ່ານເບິດແຫຼະ ເພາະວ່າເມື່ອຍ ດຳກະເມື່ອຍ ດຳກະເມື່ອຍ ມັນບໍ່ມີຜູ້ເຮັດພີ່ນ້ອງເອີຍ. ເພິ່ນກະຊິມາຊ່ອຍແຕ່ປີນີ້ແລ້ວ ເຂົາອ້າຍກະ ປີໜ້າຄືຊິບໍ່ໄດ້ມາ. ແມ່ກະເຖົ້າແຮງແລ້ວ ພໍ່ກະເຖົ້າແຮງແລ້ວ ເຮົາດຳຕໍ່ໄປກະບໍ່ໄຫວແລ້ວ. ມີແຕ່ຊິຫວ່ານເອົາບັດນີ້ ໄດ້ກິນກໍໄດ້ກິນ ບໍ່ໄດ້ກິນລະກະແລ້ວ. ຂ້ອຍເອງກໍຢາກໄປຫາເງິນແຫຼະ ຂ້ອຍບໍ່ຢາກຢູ່ເຮັດນາແລ້ວ. ຢູ່ເຮັດນາກໍແມ່ນຢູ່ໄດ້ກິນເຂົ້າ ໄດ້ກິນເຂົ້າ ແຕ່ເຮົາກໍບໍ່ມີເງິນໃຊ້ເນາະ. ເຮົາກະຢາກໄປຫາເງິນ ແບບເຮົາກະເຖົ້າແລ້ວຫັ້ນນາ ຢາກໄດ້ນັ້ນຢາກໄດ້ນີ້ກະພໍໄດ້ຊື້ເອງ ບໍ່ພໍໄດ້ຂໍເພິ່ນ. ອັນນີ້ເຖົ້າແລ້ວຍັງໄດ້ຂໍເງິນ ຂໍກະຖືກເພິ່ນມີເພິ່ນກະໃຫ້ ຖືກເພິ່ນບໍ່ມີເພິ່ນກະບໍ່ໃຫ້. ເຮົາກະຢາກໄດ້ນັ້ນຢາກໄດ້ນີ້ ຢາກໄປຫາເງິນແລ້ວ ບໍ່ຢາກຢູ່ເຮັດນາແລ້ວ. ຜູ້ ໝາກະເຫົ່າ. ຂຶ້ນເມືອພຸ້ນແຫຼະພີ່ນ້ອງເອີຍ. ສຳລັບຄລິບນີ້ກະຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ສະໝຸນກະມາແຫຼະ. ໂອ້ຍ ງາມແລ້ວເດ້. ຢ່າ ມັນ ມັນເປື້ອນ.